ປາດ ເຈ້ຕິມ ເຈົ້າຄືຊິໝານພິລຶກແທ້ເດືອນນີ້ນະ. ເອີ ເອົາ ຕັ້ມ ຊິເອົາໄປໃສແຫວນຫັ້ນນະ? ເອົາ ກໍຊິເອົາເມືອຕົວະ ຢູ່ເຮືອນມັນບໍ່ມີແຫວນແຍງເດ້ຊັ້ນນະ. ໂອ້ ຢ່າງໜ້ອຍອາບນ້ຳມາແລ້ວບໍ່ມີອັນແຍງເດ້ ແລ້ວວັບ ຫົວຫຍຸ້ງຫົວຫຍອງ. ເອີ ໄດ້ເງິນຫຼາຍລ້ຽງຕຳຢູ່ເຕ້. ໂອ້ຍ ໄດ້ແຕ່ວ່າ ເອົາ ນັ່ງໆ. ເອີຍ ເວົ້າມ່ວນແທ້ວ່າມື້ນີ້. ນັ່ງໆໆ. ເອົາຕຳຫຍັງ? ຕຳໝີ່ຫວາ? ເອີ ໂອເຄ ເອົາ ຕຳໝີ່ ຕຳໝີ່ ຕຳໝີ່ເນາະ. ອັນອີນ້ອຍ ອັນຕຳໝີ່ມາຊ່ວຍຕຳກິນແດ່ລູກ ໄວໆໆ. ໂດຍ ອີແມ່. ໂອ້ຍ ຈະແມ່ນເວົ້າມ່ວນເນາະ ສົງໄສມັນໄດ້ພໍ່ມັນນະ. ແມ່ນ. ບໍ່ຄືເຈົ້າເນາະ. ຮະ ຂ້ອຍກໍເວົ້າມ່ວນຢູ່. ເອີ ປາດ ໄດ້ເງິນເປັນກອບເປັນກຳແທ້ດຽວນີ້ນະເຈົ້ານະ. ຊິບໍ່ໄດ້ເອີ້ນອະພິມະຫາເຈ້ລະບໍ່ນີ້ເນາະ. ໂອ້ຍ ນັບໄປນັບມາມັນກໍໄດ້ຫຼາຍຢູ່ດອກຕຳ. ແຕ່ວ່າຄ່າໃຊ້ຈ່າຍເອື້ອຍມັນພັດຫຼາຍ. ບໍ່ວ່າຊິເປັນຄ່າຜ່ອນລົດ ຄ່າເຊົ່າຮ້ານ ຄ່າຮຽນລູກ ນີ້ ນີ້ເຫຼືອເທົ່ານີ້ແຫຼະນີ້ ເອົາໄວ້ຊື້ເຄື່ອງເຂົ້າຮ້ານ. ໂອ້ ອີກຢ່າງຫັ້ນນະ ຕໍ່ໄປນີ້ເອື້ອຍກໍຊິໄດ້ຫຼຸດວັດຖຸດິບລົງແຫຼະ ເພາະວ່າອີ່ຫຍັງກໍແພງ ໝາກໜອກໝາກນາວຊີ້. ເອີ ວ່າແຕ່ໂຕເດ ເປີດຮ້ານກໍໄດ້ຫຼາຍເດືອນແລ້ວໄດ໋ເນາະ. ແມ່ນ. ເປັນແນວໃດລະ? ໂອ້ຍ ຮ້ານນີ້ກໍກຳລັງໄປໄດ້ດີເລີຍ ກໍຂອບໃຈເຈົ້າອີກເທື່ອໜຶ່ງທີ່ແນະນຳ. ເຮົາມີແຜນຊິຊື້ຕັ່ງເຂົ້າຮ້ານໃໝ່ນີ້ ນີ້ ຕັ່ງຕັດຜົມນີ້ນະ. ຮະ ເປີດຮ້ານກຳລັງໄດ້ 2-3 ເດືອນນີ້ໃດ໋. ເອີ ຊິຊື້ຕັ່ງໃໝ່ເຂົ້າຮ້ານ. ເອີ ພາ ວ່າແຕ່ໂຕມີວິທີຈັດການເງິນແນວໃດຫັ້ນນະ ແນະນຳເອື້ອຍແດ່ດູຫັ້ນ. ກໍໄດ້ລະບໍນີ້ ດຽວເຮົາຊິແນະນຳ. ກ່ອນອື່ນເບິດນີ້ນະ ເຈົ້າຕ້ອງແບ່ງເງິນເປັນສີ່ກະເປົາ. ນີ້ຄືກະເປົາທີໜຶ່ງ ເງິນຮ້ານ ເອົາໄວ້ໃຊ້ເປັນທຶນໝູນວຽນ ຈຳເປັນຢູ່ໃນຮ້ານຫັ້ນຂອງແຕ່ລະເດືອນ. ກະເປົາທີສອງ ກະເປົາເງິນສ່ວນຕົວ ເອົາໄວ້ໃຫ້ເປັນເງິນເດືອນເຈົ້າ ຫຼືວ່າເອົາໄວ້ຊື້ເຄື່ອງຂອງທີ່ຈຳເປັນທີ່ເຈົ້າຢາກໄດ້ ເປັນກະແປ້ງນ້ຳແດງເຈົ້າມັກທາສີສົບນີ້ ໂຕນີ້ສຳຄັນນີ້ນະ. ກະເປົາທີສາມ ກະເປົາເງິນເກັບ ເອົາໄວ້ປົວແປງຮ້ານ ເອົາໄວ້ລົງທຶນໃໝ່. ນີ້ ແລະນີ້ສຸດທ້າຍ ກະເປົາເງິນສຸກເສີນ ເອົາໄວ້ໃຊ້ໃນຍາມທີ່ຈຳເປັນ. ນີ້ແຫຼະວິທີທີ່ເຮົາໃຊ້ໃນການຈັດການເງິນໃນແຕ່ລະເດືອນຫັ້ນເຈ້. ໂອ້ຍ ເວົ້າແທ້. ປ້າ ເອື້ອຍບໍ່ເຄີຍຮູ້ມາກ່ອນໃດ໋ນີ້ນະ ວ່າການເຮັດທຸລະກິດຍັງຕ້ອງໄດ້ມາໃຫ້ເງິນເດືອນໂຕເອງອີກ. ທີ່ຜ່ານມານີ້ເອື້ອຍກໍໃຊ້ປົນກັນຫັ້ນແຫຼະ ບໍ່ຮູ້ວ່າອັນໃດເປັນອັນໃດ. ໂອ້ຍ ຊິຈັ່ງຊັ້ນຊິໄປໄດ້. ມີແຕ່ວ່າບັດນີ້ແລ້ວ ເອື້ອຍຊິມີເງິນໃນການຂະຫຍັບຂະຫຍາຍຮ້ານ. ເອີ ວ່າແຕ່ຂອບໃຈຫຼາຍໆເດີຕຳ ທີ່ວ່າເອົາວິທີນີ້ມາບອກເອື້ອຍນະ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົ້າ ຫາ ແຕກອີກລະ. ໂອ້ຍ ຕຳ. ເອີ ຢ່າວ່າຊັ້ນວ່າຊີ້ເດີ. ອັນໃດ? ອັນເງິນສຸກເສີນນີ້ເອື້ອຍຢືມກ່ອນຊະ. ເອົາ ເອົາ ອັນ ເຈ້ຕິມ. ໂອ້ຍ ຫາກໍສອນໄປດຽວນີ້ເນາະ.